ອ້າຍຕ້ອງຮູ້ເຊື່ອວ່າເຈົ້າວ່າໂສດ. ໂສດຕອນຢູ່ກອງ ປິດກອງປຶບ ອ້າຍເອີຍ ນ້ອງມີແຟນແລ້ວເດີ. ບໍ່ມີຮອດຄົນລົມ. ໂອ້ຍ ເວົ້າເປັນຕາສະອອນແທ້. ສາວອາຍຸ 16 ປີ ຍັງບໍ່ມີແຟນ ຍັງໂສດຢູ່. ໂອ້ໂຫ ວາດສະໜາຜູ້ໃດເດ້. ໂອ້ ໂອ້ ເປັນຂະບວນການເລີຍເນາະ. ແມ່ນເວີຍ ລົງມາ ຈັບ ສາວໂສດ. ສະບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC. ເອົາ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຄົມຊົນເຜົ່າກະໂດ. ໃນແລງວັນນີ້ຄົມຈະອັບເດດວິຖີຊີວິດເຂດຊົນນະບົດ ແຕ່ວ່າບໍ່ຮູ້ບ້ານອີ່ຫຍັງໂຕນີ້ທຸກຄົນ. ພໍດີຄົມເຫັນເຂົາເຈົ້າກຳລັງດຳນາ. ໂອ້ຍ ດຳນາເປັນຕາມ່ວນແທ້. ຫຼາຍຄົນໄດ໋ ເຂົາໜ້າຈະເອົາແຮງກັນບໍ່ ຫຼືວ່າເຂົາເຈົ້າຈ້າງ ຫຼືວ່າແນວໃດບໍ່ເດ. ນີ້ ຕອນນີ້ກໍຈະເປັນເດືອນ 8 ແລ້ວທຸກຄົນນະ. ເດືອນ 8 ປົກກະຕິນີ້ເຂົ້ານີ້ໃຫຍ່ແລ້ວນີ້. ວັນທີ 3 ເດືອນ 8. ໂອ້ ສະບາຍດີເຈົ້າ ສະບາຍດີ. ໂອ້ ເປັນຈັ່ງໃດ ເອົາແຮງກັນບໍ່ ຫຼືວ່າຈ້າງບໍ່ໂຕນີ້? ເອົາແຮງກັນ. ໂອ້ ໂອ້ ຢູ່ບ້ານໃດເດເຮົາ? ບ້ານປົງນັ້ນນະ. ໂອ້ ມາຊ່ວຍພີ່ນ້ອງບໍ່ນີ້? ຮະ? ມາຊ່ວຍພີ່ນ້ອງ. ອໍ ຄືເປັນຕາມ່ວນແທ້. ຜູ້ໃດລະເປັນເຈົ້າຂອງນາ? ຮະ? ຂອງອ້າຍເອງບໍ່? ໂອ້ ເອົາ 5 ລ້ານ. ໂອ້ ຍາດຕິພີ່ນ້ອງເຮົາເອງ. ເອົາຫຍັງລ້ຽງເຂົາເຈົ້າ? ຂ້າຫຍັງ? ຂ້າໝູ ຂ້າເປັດ ຂ້າໄກ່? ຂ້າໄກ່. ຂ້າໄກ່. ກິນເຂົ້າລຽບຮ້ອຍແລ້ວເນາະ ຫຼືວ່າໄປກິນຢູ່ບ້ານພຸ້ນ? ເອີ ລຽບຮ້ອຍແລ້ວ. ເຮັດໄດ້ຄືວ່າເດືອນ 8 ຫາກະດຳເນາະ ບັດນີ້ເນາະ. ປົກກະຕິເດືອນ 8 ນີ້ພຽງພີ້ແຫຼະເຂົ້າເນາະ. ເອີຍ ນີ້ ແລ້ວ ເບິດແລ້ວເຂົ້າ. ໂອ້ ໂດຍ ນີ້ແຫຼະທຸກຄົນ ພໍດີເຮົາມາ. ໂອ້ ກິນເຂົ້າຢູ່ນີ້ເລີຍເນາະ. ແມ່ນ. ໂຕນີ້ຄືຕອນທີ່ເຂົາເຈົ້າພັກຜ່ອນ ເຂົາເຈົ້າກໍກິນເຂົ້າກິນນ້ຳຢູ່ນີ້ເປັນທີ່ລຽບຮ້ອຍບາດນີ້. ເພາະວ່າຫຼາຍຄົນກໍ ເພິ່ນບໍ່ໄດ້ຈ້າງເດ້ ຫຼາຍຄົນເດ້ ຈະເປັນຍາດຕິພີ່ນ້ອງຂອງເພິ່ນ. ໂອ້ຍ ນ້ຳໄຫຼໃສ່ຊ່ວຍເລີຍ ບໍ່ຂາດສາຍເລີຍເນາະ. ຫາກະມາບໍ່ ຫຼືວ່າຈັ່ງໃດເດ້ ນາໂຕນີ້ ນ້ຳນີ້. ເອົາ ໄປເບິ່ງວິຖີຊີວິດເຂົາເຈົ້າກ່ອນ. ເອົາ ສູ້ໆ ສູ້ໆ. ໜ້າຈະແລ້ວເລີຍຈັກໜ່ອຍເນາະ. ທາງນີ້ແດ່ ໜຶ່ງ ສອງ ສາມ ສີ່ ຫ້າ ຍັງຫ້າໄຮ່ ຍັງບໍ່ທັນໄດ້ແລ້ວທຸກຄົນນະ. ກາຍນັ້ນກະເປັນທີ່ລຽບຮ້ອຍ. ໂອ້ຍ ຊິລອງຂອງບໍ່ເດ້. ມີທັງຜູ້ແສກທັງຜູ້ສາວ ແລະ ມີທັງລູກເມຍເຂົາເຈົ້າ ຜົວເມຍນະ. ເອົາ ໂອ້ ດຳຄືເປັນຕາມ່ວນແທ້. ເປັນຂະບວນເລີຍເນາະ. ໂອ້ຍ ເກືອບຕົກ. ເອີຍ ພໍດີອັນນີ້ຍັງກະສອບໜຶ່ງໂຕນີ້ນະ. ເອົາ ເດ້ ນາທາງບ້ານເຮົາຄືວ່າຫາກະດຳບໍ່? ໂອ້ຍ ເດືອນ 8 ກຳລັງດຳນາ. ໂອ້ ເປັນຂະບວນການເລີຍເນາະ. ແມ່ນເວີຍ. ເອີຍ ດຳໆ ໄປນີ້ນະ ກຳລັງເລີ່ມນີ້. ໂອ້ ກຳລັງເລີ່ມ. ແມ່ນ. ໂອ້ ຈັກມື້ແຫຼະໂຕນີ້? ວັນນະ ສອງມື້. ສອງມື້ແຫຼະ. ແມ່ນ. ຄືຊິແລ້ວເນາະ ບ່ອນທີ່ເພິ່ນໄຖນີ້. ມື້ອື່ນ ມື້ຮືແລ້ວໂຕນີ້. ໂອ້ ເອົາ ສູ້ໆ ສູ້ ສູ້. ເອີຍ ກຳລັງເລີ່ມນີ້. ຍາດຕິພີ່ນ້ອງເຮົາເອງບໍ່ນີ້? ແມ່ນ ພີ່ນ້ອງ ຂໍເຂົາ. ໂອ້ ຂໍແຮງງານ. ແມ່ນ. ຖ້າບໍ່ນີ້ບໍ່ແລ້ວແລ້ວ ບໍ່ທັນແລ້ວ ບໍ່ຂໍແຮງງານໝູ່ໃນນີ້. ນ້ຳມັນຫຼາ ນ້ຳມັນບໍ່ປົກກະຕິນະ. ນ້ຳຝົນບໍ່ ຫຼືວ່ານ້ຳຫ້ວຍໂຕນີ້? ນ້ຳຫ້ວຍ. ນ້ຳຫ້ວຍ. ແມ່ນ. ອໍ ນ້ຳບໍ່. ໂດຍ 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 ໂດຍ. ເອົາ ໂອ້ຍ ຊ່ອງເຮົາບໍ່? ແມ່ນ. ເພິ່ນຖາມວ່າຊ່ອງຫຍັງ? ພໍດີຊ່ອງຄົມເຜົ່າກະໂດ ເຟສບຸກກໍໄດ້ ຢູທູບກໍໄດ້. ເຄີຍເຫັນບໍ່? ເຜົ່າກະໂດພຸ້ນເດ້ ໂຕວຽງຈັນ ໂຕ ເຄີຍໄດ້ຍິນເດີ. ໂອ້ ສຳພາດເພິ່ນເດ້ ເຜົ່າກະໂດ. ໂດຍ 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 ໂດຍ. ໂອ້ຍ ເປັນຕາມ່ວນ ເປັນຕາຄັກ. ແມ່ນ. ເອົາ ດຳຈັກໜ້ອຍ ເພິ່ນບໍ່ທັນເພິ່ນແລ້ວ. ນີ້ ເອົາແລ້ວ. ໂດຍ ໂດຍ ໂດຍ. ເວົ້າບໍ່ໄດ້ເນາະ. ແມ່ນ. ອ້າວ ໂຕນີ້ສຸດຍອດເລີຍ. ແມ່ນ. ມາເລື້ອຍໆ ມາຖ່າຍທອດວິຖີຊີວິດຊາວບ້ານເຮົາເນາະ. ໂອ້ຍ ທຸກຄົນເອີຍ ແມ່ນ ນີ້ແຫຼະ ຝົນຟ້າອາກາດບໍ່ອຳນວຍຄວາມສະດວກ ບາງບ່ອນ ບາງບ້ານ ບາງເມືອງ ບາງແຂວງນີ້ ດຳນາພຸ້ນແຫຼະ ແລ້ວແຕ່ເດືອນ 6 ພຸ້ນແຫຼະເນາະ ເດືອນ 7 ຕອນນີ້ເດືອນ 8 ກຳລັງນີ້. ແມ່ນ. ໂອ້ຍ ເລີ່ມພໍແລ້ວແລ້ວ ພໍແລ້ວຍັງ. ແມ່ນ. ເອົາ ໂອ້ຍ ເອົາ ສູ້ ພຸ້ນ ທາງພຸ້ນບັກຖີ່ໆເລີຍທຸກຄົນເອີຍ. ໂອ້ຍ ດຳເປັນແບບຂະບວນການຊ່ວຍນຳກັນ ອັນນີ້ມ່ວນອີກໄດ້ແບບໜຶ່ງໄດ໋ທຸກຄົນ. ໂອ້ ນີ້ ເມື່ອຍແດ່ບໍ່ແດ່ ມ່ວນແດ່ ທັງເມື່ອຍທັງມ່ວນ. ໂອ້ຍ ສຸດຍອດ. ເບິ່ງ ຊິຍ່າງໄປທາງພຸ້ນອີກທຸກຄົນ. ນີ້ ນີ້ ໂອ້ ພໍດີວ່າຊິລອງຂອງນຳຊາວບ້ານເພິ່ນ ແຕ່ວ່າເຫັນວ່າຫຼາຍຄົນແລ້ວ. ນີ້ ໂອ້ ເອົາ ໄປ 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 ໄປ. ບໍ່ເປັນຫຍັງ. ນີ້ ເອົາ ໂອ້ຍ ທຸກຄົນສະບາຍດີ ສະບາຍດີ. ນີ້ ຊື່ແນວໃດເດ້ເຮົາ? ຊື່ອ້າຍສົມ. ອ້າຍສົມ. ແມ່ນ. ໂອ້ ກໍໃສ່ສີສົມອີກເນາະ ເສື້ອສີສົມ. ແມ່ນ ອ້າຍສົມ. ເອົາ ລົງມາ ລົງມາ ສະບາຍດີທຸກຄົນ ມາ ມາ. ເອີຍ ມາເດີທຸກຄົນ ມາດຳນາຊ່ອຍເພິ່ນເດີ. ເອົາ ເອົາເລີຍ ຕາມສະບາຍເລີຍ ເຮົາແຫຼະເນາະ. ເອົາ ຊ່ອຍກັນໄດ້. ບໍ່ ມັນຫຼາຍຄົນແລ້ວ ມັນຖີ່ແລ້ວ. ເຫັນບໍ່ ຜູ້ສາວນີ້ ເພິ່ນໃຫ້ເຮົາລອງ. ນີ້ ມາ ລົງມາ. ກຳໜຶ່ງນີ້ໄດ້ຢູ່ບໍ່? ເອີ ມາ. ໂອ້ ເພິ່ນຊິຈັບມາ ໄດ້ ມາ ຊິລອງຂອງມາ. ເອີ ລົງມາ. ຂ້ອຍຊິດຳເປັນຢູ່ບໍ່? ເຮົາຊິເຮັດເປັນບໍ່? ສະບາຍດີພີ່ນ້ອງ. ເອີ ບິນມາພີ້ຕິ. ຊື່ແນວໃດອ້າຍ? ເອົາ ຊື່ແນວໃດນະ? ຊື່ຄົມຈ້າ. ຊື່ຄົມບໍ່? ມາເດີທຸກຄົນ ເຮົາບໍ່ເຄີຍດຳນາຈັກເທື່ອນີ້ ມາຊິລອງເບິ່ງ. ເອົາ ລອງ. ເຮົາຈັບແມ່ນໄດ້ການີ້. ເອີ ຈັ່ງຊີ້ບໍ່ໄດ້ຫວາ? ເອີ ຈັ່ງຊີ້ກໍໄດ້. ເອີ ຂ້ອຍຢາກເບິ່ງ ເບິ່ງ. ເອົາມາ ທຸກຄົນເອີຍ ເບິ່ງ ຂ້ອຍຊິປິ່ນໜ້າໃຫ້ເບິ່ງ. ບໍ່ໄດ້ນີ້ເມຍເຂົາ ເດີພີ່ນ້ອງເດີ ບ້ານເຮົາ ຄົນບ້ານເຮົາສາມັກຄີກັນ. ຖືກບໍ່ນີ້? ເອີ ຈັກອັນນີ້? ຖືກແລ້ວ ສາມສີ່ອັນກໍໄດ້ນະ. ສາມສີ່ ໂອ້ ອັນເດີ ຄົນບ້ານເຮົາສາມັກຄີກັນ. ມາເດີທຸກຄົນ ຢູ່ແຄມທາງ. ເອີ ມາລອງຂອງນີ້ ດຳນາ. ມາ ກຳລັງດຳນາທຸກຄົນ. ມີຄອບຄົວແລ້ວເຮົາ ມີຄອບຄົວແລ້ວ. ມາ ລົງມາ ຈັບ ສາວໂສດ. ມື້ນີ້ຊ່ວຍຜູ້ສາວທຸກຄົນ. ຊຸດຂ້ອຍນະ ບໍ່ຍາກນະ. ບໍ່ໄດ້ ຊ່ວຍຜູ້ສາວຄືວ່ານະ. ເອີ ມາແຕ່ໃສ? ທາງອ້າຍກໍໂສດເບິດ. ຂະມວນ. ແມ່ນ ໂອ້ ພີ່ນ້ອງເຮົາເອງ ຂະມວນ. ດຳນາ. ເອີ ເອົາ ດຳ. ກະຊິມີແນວອາລົມດີແດ່ຈັກໜ່ອຍໃນການຊ່ວຍເຫຼືອໃດ໋ ດຳນາ. ໂອ້ ເນາະ ດຽວເພິ່ນດຳປະແລ້ວນີ້. ໂດຍ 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 ເອົາ ຝາກຊ່ອງແດ່ເດີ ຝາກໃຫ້ກຳລັງໃຈທີມງານເຮົາ ໂດຍຊ່ອງຄົມເຜົ່າກະໂດ ແລ້ວກະບ່າວໂມຍຄົນຈົນ. ແມ່ນ ແຕ່ພໍດີທາງ ສະບາຍດີຄົນງາມ ສະບາຍດີ ຊິເມືອໃສເດ້? ໂອ້ ຜູ້ສາວເມືອງທ່າແຕງ ໂອ້ ເມືອງທ່າແຕງ ເມືອງແດນໜາວ ສາວງາມ. ພໍດີຕອນນີ້ກະຈະເປັນຍາມຕອນແລງ ຕາເວັນຕົກດິນພໍດີໜ້ອຍໜຶ່ງ. ພໍດີເຫັນຜູ້ສາວງາມຍ່າງອອກກຳລັງກາຍ. ໂອ້ ສະບາຍດີຄົນງາມ. ໂອ້ ຄົນງາມໃຈດີ ຍິ້ມແຍ້ມແຈ່ມໃສ. ເຮົາຢູ່ເມືອງທ່າແຕງນີ້ບໍ່? ໂອ້ ບ້ານອີ່ຫຍັງລະ? ບ້ານຫ້ວຍຊາຍ. ອໍ ເຄີຍເຫັນອ້າຍມາເລື້ອຍໆບໍ່ ທີ່ບ້ານນີ້ ເຄີຍເຫັນບໍ່? ຄັ້ງແລກນີ້ເຫັນ. ໂອ້ ໂດຍ ແທ້ຈິງອ້າຍເຄີຍໄປຖ່າຍທຳ ໄປເຮັດຄອນເທັນ ຖ່າຍວິຖີຊີວິດຊາວບ້ານເມືອງທ່າແຕງ ແລ້ວກະ ໂອ້ ຫຼາຍບ້ານຢູ່ ອ້າຍໄປກໍຍັງບໍ່ເຄີຍເຫັນອ້າຍເນາະ. ອໍ ໂດຍ ບ້ານເຈົ້າ ເຮືອນເຈົ້າເຂົ້າໄປໃນບໍ່? ໂອ້ ຍັງມີໝູ່ບ້ານບໍ່ ເຂົ້າໄປໃນ? ອໍ ໂດຍ ກຳລັງມາແຕ່ໃສເດ? ມາແຕ່ຕະຫຼາດ. ມາແຕ່ຕະຫຼາດ ໄດ້ຫຍັງແຫຼະ? ຄຣີມຝຸ່ນ. ໂອ້ ໝູ່ເອົາເມືອແຫຼະ. ໂອ້ ສີ່ຄົນເມື່ອກີ້ໄປນຳກັນຫວາ? ໂອ້ ພວກເຈົ້າໄປສອງຄົນ. ໂອ້ ໂດຍ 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 ໂອ້ ຜູ້ສາວທ່າແຕງນີ້ຍິ້ມແຍ້ມແຈ່ມໃສ ສົມຄຳລ່ຳລືໄດ໋ເນາະ ທ່າແຕງກະແດນໜາວໄດ໋. ເບິ່ງທາງນີ້ກະເຫັນວິວທິວທັດ ງາມໆ. ຢ້ານແຕ່ໂສດມື້ນີ້ຕິ. ສາວໂສດອີກແລ້ວ. ຕອນແລງນີ້ບໍ່ໂສດແລ້ວຕອນນີ້. ອາຍຸຈັກປີແລ້ວນະ? 16 ປີ. ໂອ້ຍ 16 ປີ ພໍດີເປັນຕາຮັກຕາແພງເດ້. ໂອ້ ສາວອາຍຸ 16 ປີ ຍັງບໍ່ມີແຟນ ຍັງໂສດຢູ່. ໂອ້ໂຫ ວາດສະໜາຜູ້ໃດເດ້. ໂອ້ FC ເພິ່ນຍັງໂສດເດີ ຢູ່ເມືອງທ່າແຕງ. ເຮົາເປັນພາສາຫຍັງລະ? ເປັນພາສາລາວລຸ່ມເລີຍຫວາ ຫຼືວ່າພາສາ ອໍ ບໍ່ໄດ້. ອໍ ໂອ້ ໂດຍ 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 ໂດຍ. ເຈົ້າ ເຈົ້າ ເອົາເມືອຕາມສະບາຍເດີລະ. ໂດຍ ຂອບໃຈລະ. ມື້ໜ້າອ້າຍຊິໄປຢາມເດີ. ບ່າວມຸ້ຍຄົນຈົນນະເດີ. ຢູ່ໃສເຮືອນເຈົ້າ? ໄປພຸ້ນເດີເນາະ. ບ່າວມຸ້ຍຄົນຈົນ ບ່າວມຸ້ຍຄົນຈົນ. ພໍດີເພຈອ້າຍ ບໍ່ຕິດຕາມບໍ່? ອ້າຍຊື່ຄົມເດີນ້ອງຫຼ້າ ຄົມເຜົ່າກະໂດ. ດຽວຂະເຈົ້າຊິແຊເອງບ້ານຂະເຈົ້າ. ອ້າຍກໍຊື່ ດຽວເຈົ້າຊິໄດ້ເຫັນ. ນ້ອງຄືວ່າບໍ່ຄຸ້ນວະ? ຄົມເຜົ່າກະໂດນບໍ່? ອໍ ຂະເຈົ້າແຊຫຼາຍໃດ໋ ສະເພາະເພຈອ້າຍໃດ໋ ຢູ່ໃນເຟສບຸກຂະເຈົ້າແຊຫຼາຍ. ໂອ້ ເບິ່ງນີ້ ແຕ່ວ່າຢູທູບກະບໍ່ຮູ້ວ່າຜູ້ໃດແດ່ແຊ ຍັງບໍ່ຮູ້ ແຕ່ວ່າຄົນກະເບິ່ງຢູ່ຢູທູບ. ໂດຍ ໂດຍ. ເຂົ້າໄປເບິ່ງຢູທູບກະບ່າວມຸ້ຍຄົນຈົນ ເຟສບຸກກະບ່າວມຸ້ຍຄົນຈົນເດີ. ແມ່ນ ພາສາໄທ. ອ້າຍເປັນພາສາໄທນ້ອງຫຼ້າ. ໂດຍ ດຽວຊິໄປຕິດຕາມ. ໂດຍ ຂອບອົກຂອບໃຈ. ໂອ້ຍ ໃຈດີ ໃຈດີ. ໂອ້ ງາມເນາະ. ໜ້າຕາກໍງາມເດີທຸກຄົນ ນິໄສກໍງາມ. ໂອ້ຍ ໂຄດມັກ. ໂອ້ ຊື່ຫຍັງ? ແຊນດີ. ແຊນດີ. ໂອ້ ອັນນີ້ເດ້ ແຊນລ້ານ. ຊື່ຫຍັງນ້ອງສາວ? ຊື່ນິມ. ຊື່ນິມ. ໂອ້ ນີບ. ນິມ. ນິມ. ອ້າຍເວົ້າຖືກແຫຼະທຳອິດ ຊື່ນິມເນາະ. ໂອ້ໂຫ ຫວານແທ້ ເປັນຕານິມແທ້ເນາະ. ໂອ້ ຄັກ. ໂອ້ ທຸກຄົນ ພໍດີຜູ້ສາວຊົມວິວ. ທາງນັ້ນຂະເຈົ້າເອີ້ນບ້ານຫຍັງລະ? ຕະປູນ. ເຕົາປູນ. ຕະປູນ. ຕະປູນ. ໂອ້ ມີພີ່ນ້ອງບໍ່ທາງນັ້ນ? ມີພີ່ນ້ອງບໍ່? ບໍ່ມີ. ມີແຕ່ໝູ່. ມີແຕ່ໝູ່. ແຊັດໃຫ້ຜູ້ສາວມາຫຼິ້ນ ນັ່ງຫຼິ້ນຢູ່ນີ້ຫຼາຍໆຕິ. ໂອ້ ອາຍຸຈັກປີແຫຼະນ້ອງແຊນດີ? 18. 18 ປີ. ໂອ້ 18 ປີ. ໃກ້ໆນີ້ບໍ່ເຮືອນ ຢູ່ນີ້ບໍ່ ຫຼືວ່າໄກ? ບໍ່ຂີ່ລົດເນາະ ຍ່າງເອົາເນາະ ອອກກຳລັງກາຍເລີຍເນາະ. ອໍ ນ້ອງນິມເດ ອາຍຸຈັກປີລະ? 16 ອັນນີ້ ເບິ່ງແຕ່ໜ້າ. 16 ຫຼື 15 ປີ? ອ້າຍບໍ່ຮູ້ເດ້. 17. 17. ໂອ້ຍ ເກືອບເນາະ. ຖືວ່າບໍ່ຜິດແຫຼະ 16 17 ສ່ຳນັ້ນແຫຼະ ພໍດີເຮົາເດົາ 16 ປີ ຫຼື 18 ປີນີ້ ນ້ອງນິມ. ສາວໂສດໝົດສອງບໍ່ມີຜົວແລ້ວ ສາວໂສດ. ໂອ້ຍ ຢ່າເວົ້າໃຫ້ເຂົາຕິເນາະວ່າມີຜົວ. ຂໍໃຫ້ມັນມີແຟນກໍໄດ້ບຸນນຳເຂົາເນາະ. ໂອ້ຍ ອັນນີ້ສາວລາວບໍ່ ຫຼືວ່າ ຂໍອະນຸຍາດຖາມ ຫຼືວ່າສາວພາສາ ສາວລາວເລີຍ? ລາວ ລາວລຸ່ມເນາະ. ໂອ້ ລາວລຸ່ມກໍຕາຮັກຕາແພງເດ້ທຸກຄົນເອີຍ. ໂອ້ ໄປເບິ່ງຢູ່ເພຈອ້າຍກໍໄດ້ເດີ. ອ້າຍຂໍອະນຸຍາດລົງເພຈໄດ້ບໍ່? ໄດ້. ໂອ້ ເຈົ້າໜ້າຍຜູ້ບ່າວຕາມຫາແລ້ວ ຢູ່ໃສນ້ອງນິມ ນ້ອງແຊນດີ? ບ້ານຫຍັງເກາະ ໂພນບົກບໍ່? ໂອ້ ໂພນບົກ ແຕ່ວ່າໃຈບໍ່ບົກຕິ. ໃຈຍັງມີຄວາມຮັກ. ອັນນີ້ກໍຜູ້ບ່າວຜູ້ສາວບໍ່ ຫຼືວ່າເດັກນ້ອຍ? ໂຕນີ້ ຜູ້ບ່າວຜູ້ສາວ ຜູ້ສາວເຂົາລົມກັນ. ແນວນີ້ເນາະ ເຂົາລົມກັນກາງເວັນເລີຍເນາະ. ສ່ວນຫຼາຍຄົນຊົນຊາດຊົນເຜົ່າເຂດພູດອຍເຂົາເຈົ້າລົມກາງຄືນ. ເຄີຍເຈີຜູ້ບ່າວມາລົມກາງຄືນບໍ່? ບໍ່ເຄີຍ. ກາງເວັນກໍຍັງບໍ່ເຄີຍເນາະ. ຂີ້ຫຼ້າເດີ ບໍ່ມີຜູ້ບ່າວ. ໂອ້ຍ ງາມປານນີ້ວ່າຂີ້ຫຼ້າ ງາມເລີຍນີ້ ທຸກຄົນເອີຍ. ໂອ້ ຜູ້ສາວຢູ່ບ້ານໂພນບົກ ເມືອງສາລະວັນເຮົາເນາະ ແຂວງສາລະວັນ. ພໍດີຍາມຕອນແລງໆ ທຸກຄົນເອີຍ ຕາເວັນຕົກດິນ ແລ້ວກະຜູ້ໃດມາສາລະວັນກໍຢ່າລືມມາແວ່ ມາສຳຜັດບັນຍາກາດ ຊົມວິວ ຊົມນ້ຳເຊເນາະ. ນ້ຳເຊຊ່ວງນີ້ເລີ່ມລົງແລ້ວເນາະຫຼານເນາະ. ຂຶ້ນໆລົງໆແລ້ວນ້ຳ. ຄວາມຮັກເຮົາກໍຄືກັນເນາະ ຄືກັບນ້ຳເນາະ. ຖ້າມີຄົນຮັກເຮົາກໍຂຶ້ນເນາະ ໂອ້ ມາແຮງ. ເມື່ອມີຄົນບໍ່ຮັກ ມັນກໍຢາກຄືນ້ຳນີ້ແຫຼະ ມັນກໍລົງ ລົງ ລົງ ລົງ. ໂອ້ຍ ໄດ້ຍິນວ່າໝູ່ອ້າຍວ່າ ຜູ້ສາວມາທຸກມື້ຢູ່ເດ ມາຊົມວິວ ມີບໍ່ຜູ້ສາວມາ? ມື້ນີ້ຄືວ່າບໍ່ມີ ເປັນຈັ່ງໃດບຸນວາສະໜາອ້າຍມາ ຄືບໍ່ເຫັນຜູ້ສາວງາມ? ອໍ ນັ່ງໃກ້ຢູ່ນີ້ໄດ້ບໍ່? ບໍ່ເປັນຫຍັງບໍ່? ໄຟບໍ່ຊັອດຕິ? ໄຟສູງຢູ່ເນາະ ຢູ່ເທິງເນາະ. ອ້າຍເປັນຄົນມັກມ່ວນເດ້ ບໍ່ຖືສາອ້າຍຕິ? ສາວໂສດຂາວຈັ້ວງາມເດ້. ປານນີ້ຍັງວ່າໂສດ ອ້າຍບໍ່ເຊື່ອນະ. ນ້ອງນິມກໍຄືກັນນະ ອ້າຍຕ້ອງບໍ່ເຊື່ອເຈົ້າວ່າໂສດ. ໂສດຕອນຢູ່ກອງ ປິດກອງປຶບ ອ້າຍເອີຍ ນ້ອງມີແຟນແລ້ວເດີ. ໂອ້ຍ ໂອ້ ບໍ່ມີຮອດຄົນລົມ. ໂອ້ຍ ເວົ້າເປັນຕາສະອອນແທ້. ອ້າຍ ງາມແລ້ວນີ້. ອ້າຍ FC ເພິ່ນວ່າເບິ່ງຮອດໜ້າຕາທີ່ບໍ່ມີຮອດຄົນລົມ. ຖ້າມີຄົນລົມກໍຊິເອົາບໍ່? ເອົາ ເອົາ ຂໍອະນຸຍາດ ເຮົາເປັນຄົນແບບ ເວົ້າງ່າຍໆ ຄືພາສາກາງວ່າຊັ້ນຊະ ຄົນລະລຸ້ນ ແຕ່ເຮົາກໍມັກອັນ ພີ່ນ້ອງແບບຊົນຊາດຊົນເຜົ່າຕ່າງເມືອງຕ່າງແຂວງກໍມັກບໍ່ ຖ້າມີຄົນລົມ? ມັກ. ແລະຄົນໄທເດກໍມັກບໍ່? ມັກຄືກັນ. ໂອ້ຍ FC ສ່ວນຫຼາຍ FC ອ້າຍນີ້ຈະເປັນຄົນໄທເດ້ ເຂົາເຈົ້າມັກເບິ່ງລາຍການອ້າຍ ຄົນໄທຫຼາຍໆ ຄົນຫຼໍ່ໆ ປາກຫວານໃຈດີ ຄືອ້າຍນີ້ແຫຼະ ກໍມີຫຼາຍເດ້. ຈັກໜ້ອຍເພິ່ນວ່າ ບ່າວຄົມຕິດຕໍ່ໃຫ້ເຮົາແດ່ ຕິດຕໍ່ໄດ້ທາງໃດລະ? ເອີຍ ເຟສບຸກກໍໄດ້ ເພຈໃຈກໍດີ. ສາວແສນດີ ສາວນິມ ຄືກັນບໍ່ລະ? ມັກຜູ້ບ່າວໄທບໍ່ນາງ? ມັກຢູ່ ມັກ. ສາວຫວຽດ ຜູ້ບ່າວຫວຽດເດ້? ເບິດໃຈເລີຍ. ເບິດໃຈເລີຍ. ບັດນີ້ຄົນແບບຕ່າງເມືອງຕ່າງແຂວງເດ້ກໍມັກຄືກັນເນາະ. ອູ້ ເດັກນ້ອຍໄປແລ້ວ ເຫັນກ້ອງແລ້ວໄປແລ້ວ. ເອີຍ ນີ້ ເຂົາອາຍ ເຂົາອາຍ. ບັດນີ້ເຈົ້າສອງຄົນເຄີຍມີຄົນແບບມາສຳພາດບໍ່? ບໍ່ມີ. ຄັ້ງແລກໃນຊີວິດ. ປາໂທ້ ບຸນວາສະໜາອ້າຍແຫຼະ ຄັ້ງແລກໃນຊີວິດໄດ້ສຳພາດສາວງາມ. ຕື່ນເຕັ້ນເດ້ນີ້ FC ເອີຍ. ບັດນີ້ FC ເວລາເຂົາເຈົ້າເບິ່ງແຮ່ງຕື່ນເຕັ້ນ ໂອ້ຍ ເຫັນຜູ້ສາວງາມນີ້. ໂອ້ໂຫ ຊິໄປຕໍ່ ຫຼືວ່າຊິນັ່ງໝໍ້ຢູ່ນີ້ແຫຼະ ຈັກໜ້ອຍຊິເມືອບ້ານ. ນັ່ງຢູ່ນີ້. ເພິ່ນມານັ່ງມາເບິ່ງວິວນີ້. ໂອ້ ທາງພຸ້ນຄຶກຄັກແທ້ເນາະ ຫວານແທ້ເນາະ ມີຄວາມຮັກເນາະ ມີຜູ້ບ່າວມີຜູ້ສາວເນາະ. ທາງນີ້ຄືຊິບໍ່ມີນີ້ ວ່າງເລີຍ. ເອີຍ ຢ່າເວົ້າແນວນັ້ນຕິ ຂີ້ຫຼ້າຍງາມເລີຍ. ອັນນີ້ຄືສາວໂສດ ພີ່ນ້ອງເຈົ້າບໍ່? ມາພີ້ລະ ມານັ່ງພີ້. ໝູ່ຄູ່ບໍ່? ແມ່ນ. ອໍ ສ່ຽວ ສ່ຽວກັນ. ອໍ ສ່ຽວກັນ. ອໍ ນີ້ ເອົາໄປແລ້ວຜູ້ສາວ. ເຂົາເຈົ້າມີຜູ້ບ່າວເນາະ ເຂົາເຈົ້າໄປເນາະ. ແມ່ນ. ໂອ້ ເຂົາມີຜູ້ບ່າວ. ເຂົາງາມ ເຂົາງາມເລີຍ. ອໍ ຮູ້ບໍ່ ຄົນເຮົາງາມຢູ່ໃສ ຮູ້ບໍ່? ງາມຢູ່ທີ່ໃຈ. ເຮົາປາກນິ້ມນວນ ປາກຫວານ ຍິ້ມແຍ້ມແຈ່ມໃສ ນີ້ແຫຼະເຂົາເຈົ້າເອີ້ນວ່າຄົນງາມ. ອີ່ຫຼີໃດ໋. ບາງທີເຂົາເຈົ້າເປັນດາລອກດາລາ ເຮົາກ້າໄປທັກບໍ່? ນີ້ ບໍ່ກ້າເນາະ. ໂອ້ຍ ພວກເຈົ້າແຮ່ງໜ້າຕາງາມ ອ້າຍກໍຝືນໃຈເດ້ ແບບໄປທັກຜູ້ສາວງາມ ຢ້ານຖືກໝູ່ຮ້າຍ ຢ້ານຜູ້ສາວຮ້າຍ. ໂອ້ຍ ຂອບອົກຂອບໃຈທີ່ມານັ່ງນຳກັນ. ກິນນ້ຳຫຍັງນີ້? ເປັບຊີ. ກິນນ້ຳເປັບຊີ ພໍໄດ້ມີອາລົມນະ. ແຕ່ເສຍດາຍບໍ່ມີຄົນຂ້າງໆ. ເອົາບໍ່ ຄົນຂ້າງໆ ຊິຊອກໃຫ້ ເອົາບໍ່? ເອົາ. ເອົາອີ່ຫຼີ. ເອີຍ ເປັນເອື້ອຍນ້ອງກັນບໍ່? ຄືໜ້າຕາ ເປັນພີ່ນ້ອງ. ເປັນພີ່ນ້ອງ ລູກປ້າລູກລຸງ. ອໍ ຜູ້ນີ້ເປັນເອື້ອຍ ຜູ້ນີ້ເປັນນ້ອງ. ນີ້ ໂອ້ຍ ມື້ອື່ນມື້ຮືນີ້ເຊື່ອອ້າຍໂລດ ຜູ້ບ່າວມາແລ້ວ ມາຫຼິ້ນຢູ່ນີ້ ມາຖ້າ ມາເບິ່ງຜູ້ສາວງາມເດ້ ມາເບິ່ງວິວ. ຖ້າເປັນຄືອ້າຍນີ້ແຫຼະ ທັງເບິ່ງວິວ ທັງເບິ່ງຜູ້ສາວແຫຼະ ມາຈອບເບິ່ງຜູ້ສາວແຫຼະນີ້ ຜູ້ສາວງາມໆ. ໂອ້ ກິນເປັບຊີຕອນແລງນີ້ ຊິບໍ່ນອນເດິກບໍ່ ຈັກໜ້ອຍ? ນອນເດິກເນາະ ຫາຜູ້ບ່າວ ແຊັດຫາຜູ້ບ່າວ. ນີ້ເຂົາເຈົ້າຍ່າງເອົາເນາະ ຢູ່ນີ້ເນາະ. ເປັນຕາຢາກໄປເລາະເດ້ບ້ານຜູ້ເຈົ້າ. ກວ້າງບໍ່ນາງ? ບ້ານກວ້າງບໍ່? ໄດ້ບໍ່ 200 ຄອບຄົວ? ບໍ່ຮູ້. ໄດ້ເນາະ. ບ້ານເຈົ້າກັບບ້ານຕາປູນ ໂຕໃດຫຼາຍ? ບ້ານຕາປູນ. ໂອ້ ໂດຍໆ ໂອ້ ບ້ານຕາປູນ ອ້າຍເຄີຍໄປຢູ່ ແຕ່ວ່າບໍ່ເຄີຍໄປຖ່າຍທຳເຂົາເຈົ້າເນາະ. ບາງທີມື້ອື່ນມື້ອາດຊິເລາະຈົນທົ່ວນີ້. ເວລາບຸນຊ່ວງເຮືອ ອ້າຍຊິເອົາໂດຣນບິນເບິ່ງ ມຸມສູງອີກ. ບາງທີຮອດຍາມບຸນຊ່ວງເຮືອຈະເອົາຜົວໝົດແລ້ວ ຍາມນັ້ນເນາະ. ບໍ່ມີໃຜເອົາດອກ. ຮຽນຈົບໝົດແລ້ວບໍ່? ຂໍອະນຸຍາດຖາມ. ຈົບແລ້ວ? ຍັງ. ຍັງ. ຢູ່ຫ້ອງໃດລະ? ຊ່າງຄູ? ເຮົາບໍ່ໄດ້ຮຽນ. ບໍ່ຮຽນແຫຼະ? ຜູ້ນີ້ໄດ້ລະ ຫ້ອງໃດລະ? ມ.ສ. ປີນີ້ຂຶ້ນ ມ.7. ປີນີ້ຂຶ້ນ ມ.7. ໂອ້ ຈົບ ມ.7 ແລ້ວເດ້. ຊິຮຽນອີ່ຫຍັງຕໍ່? ບໍ່ຮູ້. ສ້າງຄອບຄົວແລ້ວແຫຼະ. ຢອກໆ. ໂອ້ ເປັນຫຍັງຄືບໍ່ຮຽນນີ້? ອອກແຕ່ຫ້ອງໃດລະ? ອອກແຕ່ ມ.3. ອອກແຕ່ ມ.3. ໂອ້ ຫາເງິນ. ຫາເງິນ. ໂອ້ ຫາເງິນ ບັດນີ້ຫວັງວ່າຊິມີຄົນມາຄອບຄອງໃນອະນາຄົດນຳ. ໂອ້ ໂດຍໆ. ເຫດໃດຄືວ່າອອກລະ? ບໍ່ອຳນວຍຄວາມສະດວກທາງຄອບຄົວບໍ່ ຫຼືວ່າຈັ່ງໃດເດ? ແມ່ນບໍ່? ບໍ່ວ່າຕິນະ. ໂອ້ ຢາກຫາເງິນ. ໂດຍໆ. ໄປຫາເງິນແບບຕ່າງເມືອງຕ່າງແຂວງບໍ່ ຫຼືວ່າຢູ່ນີ້? ເຄີຍໄປຫາແຕ່ຢູ່ນະຄອນຫຼວງ. ຢູ່ນະຄອນຫຼວງ. ໂດຍ. ແຕ່ປັດຈຸບັນນີ້ເດ ຢູ່ບ້ານຂາຍເຄື່ອງ. ໂອ້ ເຈົ້າຂາຍຫຍັງ? ຂາຍຂະໜົມ ຂາຍຫຍັງແຫຼະເນາະ ແມ່ນບໍ່? ແຕ່ຂາຍເຫຼັກ. ຂາຍເຫຼັກ ເຫຼັກເດັດ. ເຮັດແນວໃດຈຶ່ງໄດ້ຂາຍຄວາມຮັກໃຫ້ FC ອ້າຍ? ບໍ່ຮູ້. ໂອ້ ອັນນີ້ນ້ອງໝາຈຸເຈົ້າບໍ່? ບໍ່ແມ່ນ. ແມ່ນບໍ່? ແມ່ນບໍ່? ບໍ່ແມ່ນເນາະ. ຄືວ່າວຽນຕະຫຼອດຢູ່ນີ້ ນ້ອງໝານີ້. ໂອ້ ໂດຍ. ເອົາ ປະມານນັ້ນແຫຼະ ຈຸເຈົ້າອາຍແລ້ວ ເຂີນແລ້ວ ເຂີນກ້ອງແລ້ວ. ຊິເມືອບໍ່? ຈັກໂມງຊິເມືອ? ຫຼືວ່າຈັກໜ້ອຍກໍເມືອແລ້ວ? ຕາເວັນຕອນນີ້ປະມານໄດ້ຢູ່ 5 ໂມງທຸກຄົນເອີຍ. 5 ໂມງຫຼື 6 ໂມງເນາະ ຕອນນີ້ເນາະ. ຈັກໂມງແລ້ວລະ? 5 ໂມງ. 5 ໂມງແລ້ວ. ໂອ້ 6 ໂມງກໍຊິຍ່າງເມືອເນາະ ຢູ່ນີ້ເນາະ. ອາດຊິເມືອຮອດເຮືອນຈຸເຈົ້າໄດ້ບໍ່? ບໍ່ໄດ້. ຢອກໆ ຢອກຊື່ໆ. ອໍ ເອົາປະມານນີ້ແຫຼະທຸກຄົນເດີ. ເວລາຮອດຍາມເດືອນໃດເກາະ? ອີ່ຫຍັງເກາະ ບຸນຊ່ວງເຮືອເດືອນໃດນາງ? ເດືອນໜ້າ. ເດືອນຫ້າ. ເດືອນໜ້າ. ເດືອນໜ້າ. ແຮະ ມໍ່ໆຊິຮອດນີ້ໃດ. ຕອນນີ້ເດືອນ 8 ເນາະ ເດືອນ 9. ໂອ້ ເດືອນໜ້າ. ໂອ້ ອ້າຍຊິມາອີກ. ເວລານັ້ນຜູ້ສາວເຕັມເລີຍເນາະ. ພວກເຈົ້າກໍມີຜູ້ບ່າວແລ້ວເນາະ ເວລານັ້ນເນາະ. ທຸກຄົນ ເດືອນໜ້າເດີທຸກຄົນເດີ ອາດຈະເປັນເດືອນ 9. ບາງທີທາງຕ່າງເມືອງຕ່າງແຂວງເຂົາເຈົ້າມາຫຼິ້ນຫຼາຍເນາະ ທຸກປີ. ມາຊົມມາເບິ່ງວິຖີຊີວິດ ຫຼືມາເບິ່ງການຊ່ວງເຮືອຢູ່ແຂວງສາລະວັນເຮົາ ເມືອງສາລະວັນກໍມາໄດ້ເດີທຸກຄົນ. ທາງນີ້ເຕັມ ຂາຍເຄື່ອງຂາຍຂອງ ເຕັມເລີຍເດ້ ຄົນທາງນີ້ແດ່ ແລ້ວກໍຝັ່ງນັ້ນແດ່. ໂອ້ ແຕ່ລະປີ ບ້ານຈຸເຈົ້າກະເຄີຍໄດ້ທີໜຶ່ງນຳເຂົາຢູ່ບໍ່? ບໍ່ເຄີຍ. ຕົກຮອບຕະຫຼອດ. ປະມານນີ້ແຫຼະ. ເອົາ ນ້ຳຊິບໍ່ຂຶ້ນແຮງບໍ່ ເດືອນ 9 ບໍ່ນະ? ກໍແບບນີ້ ສ່ຳນີ້ເຂົາກໍຊ່ວງເລີຍເນາະ. ນ້ຳຫາກະລົງ. ຫາກະລົງ. ເດືອນ 9 ນີ້ໜ້າຈະບໍ່ຕົກເນາະ ຢູ່ນີ້ເນາະ. ໂອ້ ຖ້າຄືຢູ່ເມືອງສະໝວຍ ຄືຢູ່ເມືອງຕາໂອຍນີ້ ເດືອນ 9 ນີ້ບໍ່ໄດ້ເດ້ ຝົນຕົກໜັກ ແລ້ວນ້ຳຖ້ວມຫຼາຍກວ່ານີ້ເດ້. ປະມານນີ້ແຫຼະທຸກຄົນເອີຍ. ເຮົາເລາະມາຕັ້ງແຕ່ວ່າຊິໄປເມືອງດາກຈຶງ ໄປເມືອງກະລຶມ ແຕ່ວ່າໄປບໍ່ໄດ້ ເພາະວ່າພໍດີຝົນຕົກທຸກຄົນ. ເຮົາໄປດຳນາຊ່ວຍຊາວບ້ານເຂົາເຈົ້າ ຄືທຸກຄົນເຫັນໃນຄລິບແຫຼະ. ຫຼັງຈາກເຮົາດຳນາ ເຮົາກໍກັບມາອີກເດ້ ນອນຄືນໜຶ່ງຢູ່ທ່າແຕງ ແລ້ວເຮົາກັບມາສາລະວັນ ແລ້ວພໍດີມາເລາະຍາມຕອນແລງເບິ່ງ ຊົມວິວນີ້ແຫຼະເນາະ. ແລ້ວພໍດີເຈີນ້ອງແຊນດີ ແລ້ວກະນ້ອງນິມ ແມ່ນບໍ່? ອັນນີ້ອາຍຸ 17 ປີ ຈະເປັນຊາວລາວເຮົາ. ອັນນີ້ກະອາຍຸ 18. ໂອ້ ເກືອບຊິວ່າ 16 ວ່າ. ປະມານນີ້ແຫຼະ. ສົມກັບຊື່ເນາະ ແຊນດີ ກະດີອີ່ຫຼີໄດ໋. ອັນນີ້ກະນິມ ກະນິມນວນ ປະມານນີ້ໄດ໋. ເອົ້າ ທຸກຄົນ ຂໍຂອບອົກຂອບໃຈທຸກຄົນຫຼາຍໆ ທີ່ໄດ້ຮັບໄດ້ຊົມ ໄດ້ເບິ່ງຄລິບຄົມເຜົ່າກະໂດໃນແລງມື້ນີ້ໄດ໋. ຂໍອວຍພອນທຸກຄົນຢູ່ດີມີແຮງ ຢູ່ແດງມີ ບໍ່ແມ່ນໄດ໋. ຂອບໃຈຫຼາຍໆເດີນາງເດີ. ໂດຍ ພໍດີອ້າຍຊິເລາະໄປເລື້ອຍໆ ທົ່ວ ອ້າຍໄປທຸກທີ່ທຸກບ່ອນທຸກເມືອງແຫຼະ ອ້າຍໄປຖ່າຍສາລະຄະດີ ໄດ້ຮັບໄດ້ຊົມໃຫ້ທຸກຄົນແຫຼະ ໃຫ້ FC ປະມານນີ້ແຫຼະທຸກຄົນ.